ຕໍ່ຄລິບນີ້ເນາະ ມາໃຊ້ເຄື່ອງມືໃນການໃຊ້ Gemini ດ້ວຍການໃຊ້ Create Music ເນາະ. ໂອເຄ ເຮົາເຂົ້າມາທີ່ AI ເນາະ ຕົວ Gemini ເນາະ ເຮົາມາເລືອກຢູ່ບ່ອນນີ້ເນາະວ່າ Tool ເນາະ ແລ້ວເລືອກມາໃສ່ຄຳວ່າ Create Music. ໂອເຄ ມັນຈະເປັນການແຕ່ງເພງເນາະ ແລ້ວຢູ່ນີ້ໃຊ້ມັນຄິດບໍ ຫຼືວ່າຊິເອົາ Pro ເນາະ ສ່ວນຫຼາຍກໍຕ້ອງແມ່ນເອົາຟັງຊັນ ເອົາໂມເດວຂອງ Pro ເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກໍພິມໃສ່ເລີຍເນາະວ່າເຮົາຊິເອົາເພງແບບໃດ. ໂອເຄເນາະ ເຮົາສາມາດເລືອກຮູບພາບໄດ້ເນາະ ເພື່ອຊິອັບໂຫຼດຮູບໃຫ້ເປັນສະໄຕຂອງເພງເນາະ. ໂອເຄ ເຮົາເລືອກເອົາຮູບແບບນີ້ເນາະ ປຶບ ເປັນທຳມະຊາດ. ໂອເຄ ເປັນຮູບທຳມະຊາດຍາມເຊົ້າເນາະ ແບບນີ້ເນາະ. ຈາກນັ້ນເນາະ ເຮົາກໍພິມໃສ່ຕາມແບບທີ່ວ່າເຮົາມັກຫັ້ນເນາະ ມັນຫາກຂຶ້ນມາໃຫ້ໂດຍທີ່ວ່າໃຫ້ເຮົາເລືອກເນາະ ເປັນຖ່າຍທອດຄວາມຮູ້ສຶກອີ່ຫຍັງຕ່າງໆເນາະ ແບບອົບອຸ່ນບໍ່ ແບບດັ້ງເດີມອີ່ຫຍັງ ເລືອກເອົາໄດ້ເລີຍເນາະ ໃນແບບທີ່ມັນແຕ່ງໃຫ້. ດຽວເຮົາເລືອກເອົາອັນໜຶ່ງເນາະ ປຶບ ໂອເຄ ຈາກນັ້ນກໍຄລິກ Generate ເລີຍເນາະ. ແລ້ວກໍລໍຖ້າແປັບໜຶ່ງ. ໂອເຄ ຕອນນີ້ກໍກຳລັງຄິດຢູ່ເນາະ ກໍມີແຕ່ລໍຖ້າຢູ່ປະມານ 1 ເຖິງ 2 ນາທີເນາະ ແລ້ວມັນຈະສ້າງໃຫ້ຢູ່ປະມານ 30 ວິນາທີເນາະ ສຳລັບເພງ. ຫຼັງຈາກນັ້ນເນາະ ກໍຖືວ່າສຳເລັດແລ້ວເນາະ ມັນເປັນເພງວັນຍັງບໍ່ມີຊື່ເນາະ. ໂອເຄ ມາຄລິກຟັງນຳກັນເລີຍ. ເນາະ ຄັນພໍໃຈກໍມີແຕ່ດາວໂຫຼດ ແລ້ວກໍເອົາໄປນຳໃຊ້ໄດ້ເລີຍເນາະ. ເຮົາກໍດາວໂຫຼດເປັນໂອດິໂອເນາະ ປຶບ ກໍຖືວ່າເອົາໄປນຳໃຊ້ໄດ້ເລີຍ ເພງ MP3 ເນາະ ມັນກໍຈະເປັນໄຟລ໌ MP3 ໃຫ້ເລີຍ. ຕົວຟຣີກໍໃຊ້ໄດ້ເນາະ. ຖ້າວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ ເພື່ອເບິ່ງເຄື່ອງມືຕ່າງໆໃນການນຳໃຊ້ Gemini.